18 ປີ ເຈົ້າບໍ່ໄດ້ຮຽນບໍ່? ບໍ່. ເປັນຈັ່ງໃດ? ບໍ່ມີທຶນຮຽນ. ບໍ່ມີທຶນ ກໍເລີຍບໍ່ໄດ້ຮຽນເນາະ. ໂດຍ. ອອກມາເຮັດວຽກບໍ່? ເຮືອນເຈົ້າບໍ່ນີ້? ໂດຍ. ໂດຍ. ພີ່ນ້ອງ ໂອ້ຍ ໄປຢູ່ນຳຜູ້ບ່າວກໍຜິດ. ຜິດເນາະ. ໂດຍ. ຕົວຢ່າງວ່າ ເອົາ ສົມມຸດວ່າເຮົາໄປຢູ່ນຳຜູ້ບ່າວ ຢູ່ແຖວບ້ານພັກນີ້ກໍຜິດບໍ່? ຜິດ. ໂອ້ ຜີມັນຮູ້ບໍ່? ຜີຮູ້ເດ້ເນາະ. ຈັກຊິວ່າ. ນີ້ມາຫ້ອງນ້ຳເຈົ້າ. ໂດຍ. ອາບ ບໍ່ໄດ້ອາບນ້ຳ ອາບຢູ່ໃສ? ອາບຢູ່ນອກນີ້. ອາບຢູ່ນີ້. ອາບກໍຢູ່ໃນເລີຍ. ໂດຍ. ໄປ ບໍ່ເປີດດອກ. ນີ້ທຸກຄົນ ໄປເບິ່ງບໍ່? ຫ້ອງນ້ຳເພິ່ນເປັນຕາຢ້ານ ໜ້າຈະມີງູສິງ. ພີ້. ສະບາຍດີ. ສະບາຍດີ. ສະບາຍດີ ທ່ານຜູ້ຊົມ. ສະບາຍດີ ສະບາຍດີເນາະ. ມື້ນີ້ກໍມາກັບບ່າວເຈັບຄືເກົ່າ. ແມ່ນ. ມາຫາສາວລາວ ສາວໂສດ. ສາວລາວ ແຕ່ບໍ່ຮູ້ຊື່. ແມ່ນ ບໍ່ຮູ້ຊື່ ຈັກຊື່ຫຍັງ. ຂໍອະນຸຍາດແດ່ເດີ ນ້ອງຊື່ຫຍັງນີ້? ໂດຍ ຊື່ຫຼ້າ. ນ້ອງຫຼ້າ. ເປັນຕາແພງເດ້ພີ່ນ້ອງ. ອາຍຸຈັກປີແລ້ວ? ອາຍຸ 18 ປີ. 18 ປີ. ໄດ້ບໍ່ 18 ປີ? ໜ້າຊິໄດ້. ບາງທີໜ້ານ້ອຍອາຍຸຫຼາຍກໍມີ ໜ້າໃຫຍ່ອາຍຸນ້ອຍກໍມີ ຄືນ້ອງຫວານ. 18 ປີ ເຈົ້າບໍ່ໄດ້ຮຽນບໍ່? ບໍ່. ເປັນຈັ່ງໃດ? ບໍ່ມີທຶນຮຽນ. ບໍ່ມີທຶນ ກໍເລີຍບໍ່ໄດ້ຮຽນເນາະ. ໂດຍ. ອອກມາເຮັດວຽກບໍ່? ເຮືອນເຈົ້າບໍ່ນີ້? ໂດຍ. ໂດຍ. ພີ່ນ້ອງ ໂອ້ຍ ຜ້າໃໝ່ ຝົນຕົກ ຝົນຕົກບໍ່ປຽກເດ້ນີ້ ຜ້ານີ້ເນາະ. ບໍ່ຊຶມບໍ່ ຫຼືວ່າຊຶມຢູ່? ຊຶມຢູ່ໜ້ອຍໜຶ່ງ. ຊຶມໜ້ອຍໜຶ່ງ. ເຮືອນເພິ່ນມີເບີໂທຫຼາຍເດ້ພີ່ນ້ອງ ພຸ້ນ ມີຮອດເບີໂທເຈົ້າຂອງເຮືອນນຳ. ໂທມາ ກົດເອົາເດີທຸກຄົນ ໂທຫາເຈົ້າຂອງເຮືອນ. ນ້ອງຮຽນຮອດຫ້ອງຫຍັງເນາະ? ມ.3. ມ.3 ອ່ານເປັນຂຽນໄດ້ເນາະ? ໂດຍ. ໄດ້. ຂຽນ I love you ໄດ້ບໍ່? ພາສາໄທເວົ້າໄດ້ບໍ່? ໄດ້ຢູ່. ໄດ້ນິດໜຶ່ງ. ຢ້ານວ່າມີ FC ເພິ່ນສົນໃຈ ຢາກຂໍເຟສຂໍຫຍັງນີ້ ຢ້ານວ່າເຂົາເຈົ້າພິມພາສາໄທມາແລ້ວນ້ອງອ່ານບໍ່ເປັນ. ຂຽນอะไรวະ ອ່ານໄມ່ອອກ ວ່າ. ນ້ອງມີໂທລະສັບບໍ່? ມີ. ມີເນາະ. ດີໆ. ປົກກະຕິທີ່ເຮົາຖ່າຍບໍ່ມີ. ແມ່ນ. ແຕ່ວ່າມື້ນີ້ເຮົາໄດ້ຖ່າຍນີ້ມີໂທລະສັບ. ແມ່ນ. ຄັນມີກໍວ່າມີເນາະ ຄັນບໍ່ມີກໍວ່າບໍ່ມີ. ໂອ້ ໝາກຢາງເພິ່ນປູກເຮືອນເພິ່ນ ມີຄົບເລີຍພີ່ນ້ອງ ມີໝາກມີ້ ໝາກມ່ວງ ໝາກສົ້ມໂອ ໝາກລຳໄຍ. ປູກເພື່ອ FC ມາຫຼິ້ນ. ໂອ້ ເຈົ້າຍັງດັງຟືນເນາະ ເຮືອນເຈົ້າເນາະ. ໂດຍ. ພຸ້ນຍັງດັງຟືນຢູ່ເລີຍພີ່ນ້ອງ. ໄປແບກຢູ່ໃສ? ຢູ່ເທິງພູພຸ້ນແຫຼະເນາະ. ໂດຍ. ແບກບໍ່ ລົດຕອກໆ ພຸ້ນກໍບໍ່ມີເດ້ ທຸກຄົນເບິ່ງພຸ້ນ ບໍ່ມີລົດຕອກໆ ລົດຫຍັງ ມີແຕ່ແບກເອົາ. ແບກໄຫວຢູ່ບໍ່ ຟືນຕົວໃຫຍ່ໆນີ້? ແບກເທື່ອລະໂດນບໍ່? ໂດຍ. ບໍ່ມີຕອກໆ ແບກຟືນເອົາ. ໂອ້ຍ ຕົນບໍ່ໄດ້ຕຳເຂົ້າຕິ? ໂດຍ. ບໍ່ໄດ້ຕຳເນາະ ມີໂຮງສີແລ້ວບໍ່ໄດ້ຕຳເຂົ້າ. ນ້ອງຍັງໂສດບໍ່? ໂສດ. ໂສດບໍ່? ສາວໂສດອີກເວີຍ. ດີໆໆໆ ມັກບໍ່ ເຈົ້າມັກບໍ່? ມັກ ມັກ. ມັກບໍ່? ມັກໜ້ອຍໜຶ່ງ. ມັກໜ້ອຍໜຶ່ງ. ມາຢອກສາວເດ້ພີ່ນ້ອງ ກັບບ່າວເຈັບ. ຖ່າຍຄລິບພີ່ນ້ອງ ເຫັນນ້ອງລາວຍ່າງເມື່ອກີ້ນີ້ກໍເລີຍ ແມ່ນ ຂໍຖ່າຍຄລິບນຳເພິ່ນ ບໍ່ຄິດວ່າເພິ່ນຊິໃຫ້ຖ່າຍນະ. ເພິ່ນກໍເປັນສາວໂສດ. ມີບໍ່ນ້ອງສາວ? ຄັນມີຂໍຈີບເລີຍນ້ອງສາວເນາະ. ນ້ອງເປັນຕາຮັກເປັນຕາແພງເນາະ ເປັນຕາຮັກເປັນຕາແພງພີ່ນ້ອງ. ບໍ່ຢາກມີຜູ້ບ່າວບໍ່ ຫຼືວ່າບໍ່ທັນມີ ຫຼືວ່າແນວໃດ ຫຼືວ່າບໍ່ມີຄົນມາລົມ? ບໍ່ມີ. ບໍ່ມີຄົນມາລົມບໍ່? ໂດຍ. ມັນຕ້ອງມີ ງາມປານນີ້ເນາະ. ແມ່ນ ຕ້ອງມີ. ມີ. ຕົວະ FC ບໍ່ຈັກ? ບໍ່ຕົວະ. ຕົວຢ່າງວ່າມີ FC ສົນໃຈນີ້ ເປີດໃຈບໍ່? 18 ປີເດ້ເພິ່ນພີ່ນ້ອງ ແຕ່ວ່າໜ້າແບບຍັງນ້ອຍ ໜ້າເດັກ. ໜ້າເດັກ ຢ້ານເພິ່ນຕົວະນະ. 50 ປີນີ້ກໍຍັງໜ້າເດັກເດ້ ຕາມເບິ່ງເພິ່ນ. ຢ້ານເພິ່ນຕົວະນະ. ອາຍຸ 19 ປີອີ່ຫຼີບໍ່? 18 ຕິ. 18. 18. 18 18. ເມົາ ອີ່ຫຼີ. 18 ອີ່ຫຼີເພິ່ນວ່າເດີ ບໍ່ໄດ້ຕົວະ. ຄັນບໍ່ເຊື່ອເບິ່ງບັດປະຈຳໂຕກໍໄດ້ ວ່າ. ມີບໍ່ບັດປະຈຳໂຕ? ບໍ່ມີ. ບໍ່ທັນເຮັດເນາະ. ໂດຍ. ຢາກໄປ ຢາກ ບ່ອນນ້ອງບໍ່ໄດ້ຮຽນແລ້ວ ເຮັດວຽກຊ່ອຍພໍ່ແມ່ນີ້ ເຮັດຫຍັງສ່ວນຫຼາຍ? ໄປເຮັດອີ່ຫຍັງ? ໄປ ປູກມັນ. ປູກມັນ. ໂດຍ. ປູກມັນ. ປູກແຕ່ມັນ ກາເຟບໍ່ໄດ້ປູກບໍ່? ປູກ. ປູກມັນ ປູກກາເຟ. ໂດຍ. ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ. ໂດຍ. ເຮັດເບິດຊຸຢ່າງ. ເຮັດຊຸຢ່າງ. ບໍ່ໄດ້ເຮັດແຕ່ຢ່າງດຽວ. ເຮັດຫຍັງ? ບໍ່ມີຫຍັງ. ນ້ອງ ຂໍອະນຸຍາດຖາມນີ້ ນ້ອງຢູ່ບ້ານຫຍັງນີ້? ບ້ານລີເຈືອງ. ບ້ານລີເຈືອງ ເມືອງ ປາກຊ່ອງ. ແຂວງຈຳປາສັກເນາະ. ບ້ານດຽວກັບ ບ້ານດຽວກັບ ສາວສຸກ. ສາວສຸກ. ຮູ້ຈັກສາວສຸກບໍ່? ຮູ້ຈັກ ເປັນພີ່ນ້ອງກັນ. ເປັນພີ່ນ້ອງອີກ. ໂດຍ. ປາດໂທ້ ໂລກກົມແທ້. ບັງເອີນເນາະ. ບັງເອີນ ບັງເອີນພີ່ນ້ອງມາພໍ້ ມາພໍ້ພີ່ນ້ອງສາວສຸກ. ສາວສຸກເພິ່ນມີຜູ້ບ່າວບໍ່ ຫຼືຍັງ? ຍັງ. ຍັງບໍ່ທັນມີເນາະ. ຍັງບໍ່ທັນມີ. ໂດຍ. ອັນແລ້ວບາງທີວ່າຢ້ານ ອັນນັ້ນ ຢ້ານວ່າເພິ່ນຕົວະຫັ້ນນະ. ໂອ້ ເພິ່ນຍັງບໍ່ທັນມີ. ຢູ່ຈັກຄົນນ້ອງ ຢູ່ເຮືອນເຈົ້ານີ້? ສີ່ຄົນ. ສີ່ຄົນ. ພໍ່ ແມ່ ໃຜອີກ? ອ້າຍບໍ່? ອ້າຍ ແລ້ວກໍນ້ອງເນາະ. ອ້າຍບໍ່ທັນເອົາເມຍບໍ່? ເອົາແລ້ວ. ເອົາແລ້ວ. ເອົາແລ້ວ ແລ້ວບໍ່? ໂດຍ. ເອົາແລ້ວ ແລ້ວກໍໄປຢູ່ນຳເມຍບໍ່ ແນວນັ້ນບໍ່? ໂດຍ. ໄປຢູ່ນຳເມຍ ພໍດີຍັງເຫຼືອສາມຄົນບັດນີ້. ຍັງເຫຼືອສາມຄົນ. ຍັງແຕ່ເພິ່ນຜູ້ດຽວແຫຼະລູກ. ໂອ້ ເຮັດວຽກເນາະ ເປັນເສົາຫຼັກເລີຍ. ພໍ່ແມ່ໄປໃສ? ໄປສວນ. ໄປສວນ ບັດນ້ອງຄືບໍ່ໄປ? ພັກວຽກບໍ່? ໂດຍ. ບໍ່ມີໃຜເຝົ້າເຮືອນເນາະ. ໂດຍ. ເພິ່ນຖ້າຢູ່ເຮືອນ ເຮັດກິນເຮັດຢາກ ໜຶ້ງເຂົ້າໜຶ້ງນ້ຳ ຕາມວິຖີຊີວິດຍາມແລງພີ່ນ້ອງເນາະ. ບໍ່ໄດ້ປູກຜັກ? ປູກ ປູກຢູ່ຕິຜັກ. ໂອ້ ທາງຫຼັງກໍເປັນສວນກາເຟເນາະ. ສ່ວນຫຼາຍເຫັນແຕ່ຕົ້ນກາເຟເດີພີ່ນ້ອງ. ນີ້ຊິຖ່າຍໃຫ້ທຸກຄົນເບິ່ງນີ້. ດອກງາມເປັນງາມເລີຍ ດອກກຳລັງບານ. ດອກກຳລັງບານເດີ. ຄ້າຍໆກັບລູກຊອດຫວຽດນາມໜ້ອຍໜຶ່ງ. ເອົາໃສ່ເສື້ອຫວຽດນາມ. ແມ່ນ ຄ້າຍໆກັບຫວຽດເດ້ນີ້. ບໍ່ແມ່ນລູກຊອດຫວຽດນາມຕິ? ຂໍອະນຸຍາດຖ່າຍດ້ານລຸ່ມເດີ. ອ້າຍ ເກີບຢາກພັງແລ້ວພີ່ນ້ອງ. ອ້າວ ເກີບນຸ່ງສິ້ນ ເປັນເອກະລັກຂອງສາວຊົນນະບົດລາວໃຕ້. ນ້ອງກໍມີນ້ຳຕິ? ມີນ້ຳໃຊ້ຕິຢູ່ນີ້? ມີບໍ່? ມີຢູ່. ໃຊ້ນ້ຳຫຍັງ? ນ້ຳສ້າງ. ນ້ຳສ້າງ. ໂດຍ. ໃຊ້ນ້ຳສ້າງເນາະ. ມີແຕ່ພື້ນນີ້ແຫຼະ ເພິ່ນຍັງແບກພຸ້ນ ເບິ່ງ ແບກເອົາ ແບກພື້ນ ລົດມໍໄຊຄັນໜຶ່ງ ມີເບີພ້ອມ. ໜຶ້ງເຂົ້າໜຶ້ງນ້ຳເດ້ເນາະ ແຕ່ຍາມແລງເນາະ. ໂດຍ. ຍັງຢາກຮຽນຕໍ່ບໍ່? ຢາກຮຽນຢູ່. ຮຽນຮອດຫ້ອງ ມ.ຫຍັງ ລືມລະ? ມ.3. ມ.3. ມ.3 ກໍເລີຍອອກ. ໂດຍ. ໂອ້ ຖ້າໄປຮຽນຕໍ່ກໍເພື່ອຊິຈົບ ມ.7 ກໍ ຫ້ວຍ ຊິປະມານ ຕອນນີ້ກໍ 18 ປີ ກໍຊິປະມານຊາວເທົ່າໃດເວີຍ? 18 19 20 21 22. 22 ປີ. ແມ່ນ. ອາຍຸປະມານ 22 ປີຈັ່ງຈົບ. ອໍ ບໍ່ຮຽນດອກ ໃຫ້ເຮັດວຽກຊ່ອຍພໍ່ແມ່ ເພາະວ່າບໍ່ມີໃຜເຮັດວຽກຊ່ອຍພໍ່ແມ່. ອ້າຍເພິ່ນກໍ ເອົາເມຍແລ້ວ ເອົາເມຍແລ້ວ ລົງເຮືອນ. ເພິ່ນມີແຕ່ເພິ່ນ ເພິ່ນຢູ່ກັບພໍ່ແມ່. ຕົວຢ່າງວ່າມີຄົນສົນໃຈນີ້ ຊິໄປຢູ່ນຳເຂົາ ຫຼືວ່າໃຫ້ເຂົາມາຢູ່ນີ້? ໃຫ້ເຂົາມາຢູ່ນີ້. ເພາະບໍ່ມີໃຜເບິ່ງພໍ່ແມ່ເນາະ. ແມ່ນ. ມີໃຜດູແລພໍ່ແມ່ທຸກຄົນ. ກະສຸດຍອດຢູ່. ສຸດຍອດອັນໃດ? ສຸດຍອດຄວາມມ່ວນເນຍ. ມ່ວນໃນບ້ານເພິ່ນ ມີຕົ້ນມ່ວງ ຕົ້ນໝີ່ ຕົ້ນຄຳ ເຢັນພີ່ນ້ອງ. ເຢັນ. ໜາວບໍ່ກາງຄືນ? ໜາວ. ໜາວເນາະທາງບ້ານເນາະ. ຢາກມີຄົນກອດບໍ່? ມີບໍ່ຜ້າຫົ່ມ? ມີຢູ່. ຜ້າຫົ່ມກາຄົນເດ້. ຜ້າຫົ່ມກາຄົນມີແລ້ວບໍ່? ຜ້າຫົ່ມກາຄົນຍັງບໍ່ທັນມີບໍ່? ຍັງເນາະ ມີແຕ່ໂຕໂຕ້ ມີແຕ່ຜ້າຫົ່ມໂຕໂຕ້. ເຮືອນກໍປະມານນີ້ແຫຼະ. ມ່ວນເດ້ບ້ານເພິ່ນ. ເຢັນ ເຢັນ. ນະ ເອົາເມຍຢູ່ນີ້ຕິເຈົ້າ? ໂອ້ຍ ມີເມຍແລ້ວ. ພື້ນນີ້ຄືໃຫຍ່ແທ້ ບໍ່ໄດ້ຜ່າບໍ່? ຍາມຊິດັງກໍຜ່າ. ໂອ້ ຍາມຊິດັງເພິ່ນຈັ່ງຜ່າ. ໂດຍ. ໂອ້ ຖືວ່າສຸດຍອດແຫຼະ. ຜ່າບໍ່ ເຈົ້າໜ້ອຍ? ຊ່ອຍເພິ່ນຕິ. ບໍ່ຈັກ. ຊ່ອຍນ້ອງເພິ່ນ. ໄຖນາ ອັນນັ້ນຜູ້ໃດໄຖນາ? ອັນນ້ອງບໍ່ໄດ້ເຮັດຕິນາ ເພິ່ນເຮັດບໍ່? ເຮັດໄຮ່. ເຮັດໄຮ່ເອົາ. ໂດຍ. ນາບໍ່ໄດ້ເຮັດບໍ່? ບໍ່. ເອົາ ຍິນເພິ່ນວ່າເມື່ອກີ້ນີ້ເຮັດໄຮ່ນາ ເຮັດເບິດ. ກໍເຮັດເບິດຫັ້ນແຫຼະ ເວົ້າ ຫາກມັນບໍ່ມີ ຫາກກໍບໍ່ໄດ້ເຮັດເນາະ. ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ. ຄືທາງບ້ານຂ້ອຍແຮ່ງພຸ້ນ ຢູ່ເທິງພູພຸ້ນ ເຂົາເຈົ້າເຮັດໄຮ່ເຮັດນາ ເຮັດນາເທິງພູກໍຍັງມີ ນາກັນໄດ. ນ້ອງເມືອນະ ແນມຫາຜູ້ບ່າວ. ແນມຫາຜູ້ບ່າວບໍ່? ບ້ານເຈົ້ານີ້ເຄີຍບໍ່ຜິດຮີດ? ມີຄົນຜິດຮີດບໍ່? ເຄີຍ. ເຄີຍເນາະ. ຜິດຮີດແບບໃດ ຕົວຢ່າງ ສົມມຸດວ່າ ໃຫ້ FC ຟັງແດ່ ບາງທີ FC ຕັ້ງໃຈຟັງເລີຍຕອນນີ້ ຜິດຮີດ. ແມ່ນ. ຜິດເລື່ອງອະໄລວະ ຢາກຮູ້ ເລື່ອງຫຍັງ? ແບບວ່າ ສ່ວນຫຼາຍໄປຢູ່ກັບຜູ້ບ່າວບໍ່ ຫຼືວ່າຈັ່ງໃດ? ແນວນັ້ນບໍ່ ສ່ວນຫຼາຍຜິດ ຫຼືວ່າຜິດຫຼາຍຢ່າງ? ໄປຢູ່ນຳຜູ້ບ່າວກໍຜິດ. ຜິດເນາະ. ໂດຍ. ຕົວຢ່າງວ່າ ເອົາ FC ສົມມຸດວ່າເຮົາໄປຢູ່ນຳຜູ້ບ່າວ ຢູ່ແຖວບ້ານພັກນີ້ກໍຜິດບໍ່? ຜິດ. ໂອ້ ຜີມັນຮູ້ບໍ່? ຜີຮູ້ເດ້ເນາະ. ຈັກຊິວ່າແຫຼະ. ຕົວຢ່າງວ່າ ຢູ່ເຮືອນນີ້ແຮ່ງບໍ່ໄດ້ເດ້ເນາະ. ໂດຍ. ແບບນັ້ນເລີຍທຸກຄົນ ຍາກ ຖ້າມາຫຼິ້ນມາທ່ຽວທຳມະດາ ໂອເຄ. ຕົວຢ່າງວ່າ FC ຢາກມາຫຼິ້ນນຳ ແຕ່ວ່າຢາກກອດ ຢາກຫອມແກ້ມອີ່ຫຍັງ ໄດ້ບໍ່? ບໍ່ໄດ້. ບໍ່ໄດ້ອີກເດ້. ໂອ້ ຫອມແກ້ມບໍ່ໄດ້ເນາະ. ບ້ານນີ້ຄືວ່າບໍ່ໄດ້. ທາງຊົນເຜົ່າເນາະ ແບບເກີນຫັ້ນກໍບໍ່ໄດ້ບໍ່? ບໍ່. ມີແຕ່ວ່າຄັນໃຜສົນໃຈກໍມີແຕ່ຂໍ ຂໍແຕ່ງເນາະ. ເອີ ຂໍແຕ່ງເລີຍ. ຄ່າດອງແພງບໍ່? ແພງບໍ່? ປະມານເທົ່າໃດ? ເອົາປະມານ ປະມານຈັກໝື່ນບາດ? ປະມານຈັກລ້ານເງິນລາວກໍໄດ້. ໄດ້ບໍ່ 100 ລ້ານ? ບໍ່. ປະມານເນາະ ປະມານນັ້ນ ບໍ່ຮູ້ເນາະ ພໍ່ແມ່ລາວກຳນົດ. ບໍ່ຮອດ 100 ລ້ານເພິ່ນວ່າ. ແມ່ນ ທາງຊົນເຜົ່ານ້ອງນີ້ ເມຍອີ່ສັງແຫຼະ ຜົວຜູ້ໜຶ່ງນີ້ເມຍສອງຄົນໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ບໍ່. ຄິດວ່າໄດ້ນະ ໄດ້ນີ້ເບົາເລນຳເດ້. ໂອ້ ບໍ່ໄດ້ເນາະ. ໂດຍ. ບໍ່ໄດ້ເນາະ. ໂອ້ ບໍ່ເຄີຍມີ ບໍ່ເຄີຍເຫັນບໍ່? ບໍ່. ສົມມຸດວ່າເມຍຜູ້ດຽວ ບໍ່ແມ່ນ ຜົວຜູ້ດຽວນີ້ ເມຍສອງສາມຄົນ ບໍ່ເຄີຍເຫັນເນາະ. ໂດຍ. ທາງຊົນເຜົ່າເພິ່ນນີ້ຈະບໍ່ໄດ້ພີ່ນ້ອງ ຖ້າທາງຊົນເຜົ່າກະຕູນີ້ຈະໄດ້ເນາະ. ແມ່ນ ເພາະວ່າເບົາເລເຄີຍເຫັນ ທາງຊົນເຜົ່າກະຕູເມຍສາມກໍຍັງໄດ້ ຜົວດຽວເມຍສາມກໍໄດ້ ແຕ່ວ່າຢູ່ເຮືອນຫຼັງດຽວກັນນັ້ນແຫຼະ. ແຕ່ວ່າທາງຊົນເຜົ່າຕາຫຼຽງ ຊົນເຜົ່ານ້ອງເພິ່ນນີ້ ມັນບໍ່ໄດ້ເນາະ ມັນກໍເປັນອີງຕາມຮີດຄອງປະເພນີແຕ່ລະທ້ອງຖິ່ນເນາະ ຂອງຊົນເຜົ່າ. ສ່ວນມາກທາງພາກໃຕ້ ສປປ ລາວເຮົາກໍຈະເປັນຊົນເຜົ່າແຫຼະສ່ວນຫຼາຍ. ແມ່ນ. ເປັນແບບນັ້ນນະ. ບໍ່ໄດ້. ຖືສາສະໜາພຸດແຕ່ວ່າບໍ່ໄດ້ນະ. ແມ່ນ. ເຂົາເຈົ້າຖືສາສະໜາພຸດເດ້. ໂດດເກັ່ງ. ເຮັດໄຮ່ຢູ່ໃສ? ຢູ່ເທິງພູບໍ່ນ້ອງ? ໂດຍ. ພູທາງໃດ? ໂອ້ ພູດ້ານຫຼັງ. ໂອ້ ມີພູເດ້ທຸກຄົນພຸ້ນ. ມີ ດ້ານຫຼັງເພິ່ນເປັນພູ. ເມື່ອຍບໍ່? ເມື່ອຍແລ້ວຂຶ້ນພູເນາະ. ເມື່ອຍ ເມື່ອຍບໍ່? ເມື່ອຍ. ຕົວຢ່າງວ່າມີຄົນສົນໃຈນີ້ນະ ເພິ່ນວ່າບໍ່ໃຫ້ເຮັດວຽກ ແຕ່ວ່າອາຍຸມັນຢາກແກ່ແດ່ນະ. ເພິ່ນຢາກລ້ຽງດູນີ້ ສົນໃຈບໍ່? ເພິ່ນຢາກລ້ຽງດູອີ່ຫຍັງກໍສົນໃຈບໍ່? ສົນຢູ່ບໍ່? ບາງທີລາວຄົນກໍແກ່ແດ່ນະ ອາຍຸ 40 50 ນະ. ສົມມຸດວ່າ ບາງທີມີຄົນອີ່ຕົນສົງສານນະ ຢາກດູແລນ້ອງ ຢາກດູແລ ພ້ອມເປີດໃຈບໍ່? ພ້ອມລົມບໍ່? ຢາກຊ່ວຍເຫຼືອ ສົມມຸດວ່າຢາກດູແລ ຢາກຊ່ວຍເຫຼືອນີ້ ນ້ອງ ສົມມຸດເຂົາເຈົ້າຂໍເຟສຂໍຫຍັງນີ້ ນ້ອງກໍ ໃຫ້ບໍ່? ນ້ອງກໍຄິດວ່າ ເອີ ຢາກໃຫ້ ຢາກລອງລົມ ບາງທີເພາະວ່າບໍ່ໄດ້ແບກພື້ນອີກ ພີ່ນ້ອງຄົນເບິ່ງ ບາງທີວ່າພໍໄດ້ມີລົດອີແຕັກ ບໍ່ໄດ້ແບກພື້ນມາແຕ່ພູພຸ້ນແຫຼະ. ແມ່ນ. ໄດ້ຢູ່. ໄດ້ບໍ່? ໂດຍ. ບໍ່ແມ່ນວ່າແຕ່ໃນກ້ອງເດ້. ແມ່ນ ຢ້ານວ່າບ່າວເລ່ກັບບ່າວເຈັບລົງຄລິບໄປແລ້ວ ມີ FC ເພິ່ນ ເຂົາຢາກລົມອີ່ຫຼີ ແມ່ນ ເຂົາສົງສານອີ່ຫຼີ ທັກຫາ ທັກຫາ ຢາກຂໍເຟສຂໍຫຍັງ ເສຍຫາຍເຮົາອີກ. ແມ່ນ ໄດ້ເນາະ. ໂດຍ. ສັນຍາເດ້ ບໍ່ຕົວະ FC ເດ້ເດີ. ໂດຍ. ຈັ່ງໃດ ຈັ່ງໃດວ່າບໍ່ມີຜູ້ບ່າວ ດຽວໄປຕົວະ FC ອີກ. ບັດແຊັດມາລະມີຜູ້ບ່າວ ຫຍຸ້ງເດ້ເຮົາບັດນີ້. ແມ່ນ ນ້ອງກໍບໍ່ໄດ້ອາບນ້ຳຫ້ວຍບໍ່ແຖວນີ້ ຫຼືວ່າອາບຄືກັນ? ຍາມຝົນກໍອາບຢູ່. ກໍອາບນ້ຳຫ້ວຍ ຢູ່. ພາໄປອາບໄດ້ບໍ່? ມັນບໍ່ມີຍາມແດດ. ບໍ່ມີ. ນ້ຳບົກບໍ່? ໂດຍ. ນ້ຳມັນບົກທຸກຄົນ. ອາບນ້ຳຢູ່ໃສ? ຫ້ອງນ້ຳບໍ່ເປັນຕານະ. ຢູ່ໃສຫ້ອງນ້ຳເຈົ້າ? ຢູ່ຫັ້ນ. ອໍ ໄປລອງ ສະມາເປັນຕາໂຫດຮ້າຍແທ້. ໄປບໍ່? ຖ່າຍໃຫ້ເຂົາເບິ່ງ. ຄືບໍ່ເຫັນຕົວຫ້ອງນ້ຳ ຫ້ອງນ້ຳບໍ່? ໂດຍ. ບໍ່ແມ່ນນະ ຄິດວ່າ ຄິດວ່າບ່ອນລ້ຽງເປັດລ້ຽງໄກ່. ຢາກໃຫ້ນ້ອງພາໄປເບິ່ງໄດ້ບໍ່? ໄດ້. ໄປທຸກຄົນ ໄປເບິ່ງຫ້ອງນ້ຳເພິ່ນ. ບ່າວເລ່ຄິດແຕ່ວ່າບ່ອນລ້ຽງເປັດລ້ຽງໄກ່ນີ້ ເພິ່ນກໍແບບວ່າໃສ່ສິ້ນ ພີ່ນ້ອງເນາະ. ເປັນເອກະລັກຂອງສາວລາວ ເພິ່ນສຸພາບພີ່ນ້ອງ ສຸພາບຮຽບຮ້ອຍ ແບບວ່າຄົນເຄີຍຜ່ານການສຶກສາມານະ ເປັນແຕ່ວ່າຮຽນບໍ່ຈົບ ເພາະວ່າ ຈົບ ບໍ່ມີເງິນ ບໍ່ມີເງິນ ແລ້ວກໍບໍ່ມີຄົນເຮັດວຽກນຳພໍ່ແມ່ແດ່. ແມ່ນ. ໄປເລີຍ ໄປເລີຍ ບໍ່ຕ້ອງຕັດດອກ ຂ້າມຕັດເລີຍຄລິບນີ້. ໂອ້ ເພິ່ນກໍສູງເດ້ ສູງກວ່າບ່າວເລ່ເດ້ນີ້ທຸກຄົນ. ແມ່ນ ເພິ່ນສູງ. ພໍແລ້ວ ເທົ່ານີ້ແຫຼະ ພໍແລ້ວເນາະ. ນີ້ ນີ້ມາຫ້ອງນ້ຳເຈົ້າ. ໂດຍ. ອາບ ບໍ່ໄດ້ອາບນ້ຳ ອາບຢູ່ໃສ? ອາບຢູ່ນອກນີ້. ອາບຢູ່ນີ້. ອາບກໍຢູ່ໃນເລີຍ. ໂດຍ. ແມ່ນນະ ໄປ. ບໍ່ເປີດດອກ. ນີ້ທຸກຄົນ ໄປເບິ່ງບໍ່? ຫ້ອງນ້ຳເພິ່ນເປັນຕາຢ້ານ ໜ້າຈະມີງູສິງ. ພີ້ ລອງເຂົ້າເບິ່ງ. ດອກໄຟກໍບໍ່ມີເນາະ. ລອງເປີດເບິ່ງ. ບໍ່ເປີດນະ ບໍ່ເປີດນະ ຢ້ານ. ເປີດໂລດ ເປີດໂລດ. ເປີດບໍ່? ເປີດໂລດ. ແນວນີ້ ນີ້ຫ້ອງນ້ຳເຈົ້າ. ໂດຍ. ໂອ້ ທຸກຄົນ ຢູ່ປ່າເບິ່ງ ຮົກເປັນຮົກ ຄືຊິມີງູສິງນີ້. ບໍ່ໄດ້ປັດ ຄືບໍ່ປັດນະ? ໂອ້ ໃບມັນຫຼາຍ ໃບມັນຕົກຕະຫຼອດເນາະ. ໂດຍ. ຄັນໄດ້ປັດ ປັດຈູດນີ້ພໍດີໄໝ້ກົກກາເຟເບິດເລີຍທຸກຄົນ. ເພິ່ນອາບນ້ຳ ຫ້ອງນ້ຳປະມານນີ້ເດ້ພີ່ນ້ອງ ບໍ່ໄດ້ເປີດໃຫ້ເບິ່ງເດີ. ຢ້ານ. ທາງໃນກໍຄິດວ່າຄັກຢູ່ ຢ້ານມີ ທາງໃນ ຢ້ານມີງູສິງ. ມັນບໍ່ມີດອກ ແຕ່ວ່າກໍຄ້ານເບິ່ງ. ຢາກໄດ້ບໍ່ຫ້ອງນ້ຳໃໝ່? ຢາກໄດ້ຢູ່. ຢາກໄດ້ເນາະ. ອ່ະ ບາງທີ FC ໃຈດີ FC ບ່າວເລ່ເນາະ ທາງຝັ່ງໄທ ສະຫະລັດກໍໄດ້ເນາະ ທາງໃດກໍໄດ້ພີ່ນ້ອງ ຖ້າເຮັດຫ້ອງນ້ຳໃຫ້ເພິ່ນກໍດີໄດ໋ພີ່ນ້ອງເນາະ ກໍອີ່ຕົນນ້ອງເພິ່ນຢູ່. ແຕ່ວ່າສົງສານ ໄປສົງສານ ພໍໄດ້ເຮັດບຸນ ຢາກລ້ຽງດູເພິ່ນ. ແມ່ນ ພໍໄດ້ເຮັດບຸນພີ່ນ້ອງ ເຮັດບຸນ ເຮົາກໍມາຖ່າຍໃຫ້ເບິ່ງ ເຮົາກໍຊາວຊົນນະບົດ ເປັນສະພານບຸນໃຫ້ເນາະ ບ້ານນອກບ້ານນານີ້ແຫຼະພີ່ນ້ອງ. ໂອ້ ອັນນີ້ເບິ່ງ ເບິ່ງ ເບິ່ງພີ່ນ້ອງ ຕົ້ນກາເຟເພິ່ນ. ເອົ້າ ກາເຟອັນນີ້ຄືສູງແທ້ນ້ອງ ໂຕນີ້ ກາເຟກາງ ໂຕນີ້ກາເຟກາງ. ແມ່ນ. ໂອ້ ທຸກຄົນ ພຸ້ນ ເບິ່ງກາເຟກາງສູງກວ່າ. ອ້າວ ບັດກາເຟຕ່ຳໆນີ້ກາເຟອີສັງ? ໂຕນີ້ຕ່ຳນີ້ທຸກຄົນ. ກາຕິມໍ. ໂອ້ ໂຕນີ້ກາຕິມໍ ໂຕນັ້ນກາເຟກາງ. ໂອ້ ມີຫຼາຍຊື່ອີ່ຫຼີພີ່ນ້ອງ. ນີ້ແຫຼະ ຫ້ອງນ້ຳນ້ອງເພິ່ນກໍປະມານນີ້ເນາະ. ມາຖ່າຍໃຫ້ເບິ່ງ ເພິ່ນກໍຢູ່ກັບພໍ່ແມ່ສາມຄົນ. ເພິ່ນກໍຢູ່ເຮືອນ ບໍ່ໄດ້ໄປສວນມື້ນີ້ ຖ້າໜຶ້ງເຂົ້າໜຶ້ງນ້ຳ ພໍ່ແມ່ມາແຕ່ໄຮ່ແຕ່ສວນພຸ້ນແຫຼະ ແບບບໍ່ມີໃຜເຮັດວຽກເຮືອນຊານຫັ້ນນະ. ເພິ່ນກໍເປັນລູກຄົນທີສອງ ລູກຫຼ້າ ລູກຫຼ້າເນາະ. ຄົນທີໜຶ່ງກໍເອົາແລ້ວ. ເອົາເມຍ ອ້າຍເພິ່ນເອົາເມຍແລ້ວ ໄປຢູ່ນຳເມຍ ຍັງແຕ່ເພິ່ນຢູ່ກັບພໍ່ແມ່. ແຕ່ວ່າພໍ່ແມ່ລາວບໍ່ຢູ່ ພໍ່ແມ່ບໍ່ຢູ່ເນາະ. ຄັນພໍ່ແມ່ລາວຢູ່ຊິຖາມເພິ່ນ. ພໍ່ແມ່ໄປສວນພີ່ນ້ອງ ກະຖືວ່າວິຖີຊີວິດກະທຳມະດາເນາະ. ທີ່ວ່າຈົນອີ່ຫຼີກະບໍ່ທຸກຄົນ. ມັນມ່ວນຢ່າງໜຶ່ງເດ້ນີ້ ມັນມ່ວນບໍລິເວນບ້ານເພິ່ນ ມັນມີຕົ້ນກາເຟຢູ່ນຳນີ້ເນາະ. ແຕ່ວ່ານ້ອງເພິ່ນກະຍັງໃຊ້ນ້ຳສ້າງຢູ່. ໃນບໍລິເວນນ້ອງເພິ່ນໃຊ້ນ້ຳພີ່ນ້ອງ ຢູ່ນີ້ເປັນນ້ຳສ້າງ. ດີຢ່າງໜຶ່ງເນາະ ດີຢ່າງໜຶ່ງມີນ້ຳສ້າງທຸກຄົນ. ກັບມາອີກຄັ້ງພີ່ນ້ອງ. ມາແຕ່ເບິ່ງຫ້ອງນ້ຳ ມາແຕ່ເບິ່ງໝ່ອງເພິ່ນອາບນ້ຳ ລ້າງຖ້ວຍໜ້າຈະລ້າງຢູ່ເທິງເຮືອນເນາະ ມີຊານເພິ່ນຢູ່. ຫ້ອງນ້ຳເພິ່ນກະເປັນຕາຢ້ານເດ້ ຕາຢ້ານມີງູຈົງອາງໃຫຍ່. ເອົ້າ ກະຊິໄດ້ຈົບຄລິບໄປເດີພີ່ນ້ອງ ຝາກຕິດຕາມ EP ໜ້າເນາະ. ຖ້າເພິ່ນໃຫ້ເຟສ ເຮົາກະຊິ ເອົາໃຫ້ເນາະ ໃຫ້ທຸກຄົນ. ຖ້າ ເພິ່ນໃຫ້ກະເອົາໃຫ້ ຄັນບໍ່ໃຫ້ກະບໍ່ຈັກຊິວ່າ. ແມ່ນ ປະມານນີ້ເດ້ພີ່ນ້ອງ. ນ້ອງເພິ່ນກະໜ້າຊິໃຫ້ແຫຼະ ແຕ່ວ່າຄືວ່າແຫຼະ ນີ້ກໍອີງຕາມເພິ່ນເນາະ. ໂອເຄບໍ່? ໃຫ້ບໍ່? ໂອເຄ ໃຫ້ເນາະ ໃຫ້ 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 ເພິ່ນວ່າ. ເອົາ ຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ແມ່ນ ພໍ້ກັນ EP ໜ້າພີ່ນ້ອງ. ພາເພິ່ນໄປເບິ່ງ ເພິ່ນໄປແບກພື້ນ ບໍ່ໄຫວ ໄປແຍ່ໄຂ່ມົດແດງ. ເປັນບໍ່ແຍ່ໄຂ່ມົດແດງ? ມີບໍ່ມົດແດງແຖວບ້ານເຈົ້າ? ບໍ່ມີ ມົດແດງກໍບໍ່ມີ. ມີນະ. ຫາຫຍັງໄດ້ ງົມຫອຍໄດ້ບໍ່ແຖວນີ້? ມີຫອຍບໍ່? ມີຫອຍບໍ່ເຂດນີ້? ບໍ່ມີ ຫອຍກໍບໍ່ມີ. ໄກບໍ່? ໂອ້ຍ ຊິພາໄປນີ້ ຢູ່ຕີນພູ ຈັກໃຜພາໄປລະ ຢູ່ຕີນພູພຸ້ນແຫຼະເນາະທຸກຄົນ. ກໍຊິແມ່ນຕີນພູ. ໄວ້ພົບກັນຄລິບໜ້າເດີ. ສຳລັບຄລິບນີ້ກໍຄຳວ່າສະບາຍດີ ບາຍບາຍ ສະບາຍດີ ບາຍບາຍ ບາຍ ບາຍບາຍ ເມືອ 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 ເມືອທຸກຄົນ. ນີ້ແຫຼະບ້ານເຮືອນເພິ່ນ ທຳມະດາເນາະ.